ສະບາຍດີທຸກຄົນ ມາເດີ ມາກິນເຂົ້າປຸ້ນນ້ຳແຈ່ວນຳກັນ. ນ້ຳຊຸບນົວໆ ເຂົ້າປຸ້ນນ້ຳແຈ່ວກໍເປັນອີກເມນູໜຶ່ງເນາະ ທີ່ວ່າຂ້ອຍມັກ ມັກກິນ. ມີໃຜມັກກິນຄືຂ້ອຍແດ່? ວິທີເຮັດກໍບໍ່ໄດ້ຍາກ. ໂອເຄ ບໍ່ເວົ້າຫຼາຍສາຍຍາວ ມາເລີ່ມເຮັດກັນເລີຍ. ທຳອິດກໍຕົ້ມນ້ຳລວກກະດູກ ແລ້ວກໍເຄື່ອງໃນກ່ອນ. ສ່ວນກະດູກນີ້ແມ່ນຂ້ອຍຊິໃຊ້ສ່ວນຂອງກະດູກຄໍໜຶ່ງພ້າວ ແລ້ວກໍເຄື່ອງໃນສາມພ້າວ ກໍມີໄສ້ ມີລີ້ນ ມີຕັບ ແລ້ວກໍຫົວໃຈ. ເອົາລົງໄປຕົ້ມຂ້າຄາວ ພໍມັນຟົດໜ້ອຍໜຶ່ງແລ້ວກະເອົາຕັກອອກ. ແລ້ວກໍເອົາໄປລ້າງ ເພາະວ່າຕອນເຮົາຕົ້ມມັນຊິມີເລືອດອອກມາກັບນ້ຳໃສ້ ນ້ຳເຄື່ອງໃນເຮົາ ກໍລ້າງນ້ຳດຽວກໍໄດ້. ແລ້ວກໍມາຄັ້ງໝໍ້ໃສ່ນ້ຳ 3 ລິດເຄິ່ງ. ສ່ວນຂອງຫົວສີໄຄ, ຂ່າ, ຜັກບົ່ວ, ຜັກທຽມນີ້ຂ້ອຍຊິເອົາໄປປີ້ງກ່ອນເດີ ມັນຈັ່ງຫອມ. ຖ້າບໍ່ຢາກປີ້ງກໍໃສ່ເລີຍກໍໄດ້ ແຕ່ວ່າປີ້ງມັນຊິຫອມກ່ອນ. ແລ້ວກໍໃສ່ໃບຂີ້ຫູດ ແລ້ວກໍເອົາກະດູກ ແລ້ວເຄື່ອງໃນເຮົາລົງໄປ. ສ່ວນເຄື່ອງປຸງກໍຊິມີເກືອໜຶ່ງບ່ວງເຄິ່ງ, ແປ້ງນົວສອງບ່ວງ ຫຼືວ່າໃສ່ຕາມໃຈກໍໄດ້ເດີ, ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ແລ້ວກໍນ້ຳຕານເຄິ່ງບ່ວງ, ນ້ຳປາໜຶ່ງສ່ວນສີ່ຖ້ວຍຕວງ, ປາແດກໜຶ່ງສ່ວນສີ່ຖ້ວຍຕວງ. ແລ້ວກໍປິດຝາຕົ້ມໄປ 1 ຊົ່ວໂມງ. ຫັ້ນເດ ພວກເຈົ້າ ບໍ່ໄດ້ຍາກໃດ. ໂອເຄ ພໍເຄື່ອງໃນອ່ອນແລ້ວກະຕັກເຄື່ອງໃນອອກ. ເອົາແຕ່ເຄື່ອງໃນອອກເດີ ເອົາກະດູກປະໄວ້ໃນຫັ້ນ. ໂຕນີ້ຂ້ອຍຫຼົງເອົາກະດູກອອກນຳ ກໍເລີຍໄດ້ເອົາລົງຄືນ. ແລ້ວກະຊີມເບິ່ງເດີ. ແຕ່ສຳລັບຂ້ອຍນີ້ແມ່ນແຊບແລ້ວ. ປະເຄື່ອງໃນໃຫ້ມັນເຢັນຈັກໜ້ອຍກ່ອນ ແລ້ວຄ່ອຍຊອຍເດີ. ສ່ວນຂ້ອຍນີ້ໃຈຮ້ອນໂພດ ຫິວເຂົ້າ ກໍເລີຍວ່າເອົາມາຊອຍກ່ອນ. ມັກຕ່ອນໃຫຍ່ ຫຼື ມັກຕ່ອນນ້ອຍ ກໍຊອຍຕາມໃຈເລີຍເດີ. ສ່ວນຂ້ອຍນີ້ ຂ້ອຍມັກຕ່ອນບາງໆ. ໂອເຄ ໄດ້ເວລາຈັດຖ້ວຍແລ້ວ ກໍມີເຂົ້າປຸ້ນ ແລ້ວກໍເຄື່ອງໃນ. ເຫຍື່ອ ແລ້ວກະນ້ຳຊຸບເຮົາ ພ້ອມດ້ວຍຕ່ອນເລືອດ. ຂາດບໍ່ໄດ້ກະຊິແມ່ນໝາກເຜັດແຫ້ງ. ໂອເຄ ຂໍອະນຸຍາດໄປກິນກ່ອນເດີ ບາຍບາຍ.